ກາງຄ່ຳກາງຄືນເດ້ຊັ້ນ ບ່າວຍາວ ຢູ່ແນວໃດຊັ້ນ? ຢູ່ ຟືນໄຟບໍ່ໄດ້ມີເລີຍ? ບໍ່ມີ. ເຄີຍຕົກຢູ່ບໍ່ຊັ້ນນີ້? ສອງເທື່ອ. ສອງເທື່ອແລ້ວຕົກທ່ຽງນີ້. ຕົກທາງນີ້ ກໍຕົກທາງນັ້ນ. ເລິກແທ້. ຕົກທາງນີ້ກໍຕົກທາງນັ້ນ. ໄປເຮັດໄດ້ຄືວ່າຕົກທ່ຽງ? ມັນມືດ. ມືດ. ງົມໄປແລ້ວຕົກທ່ຽງ. ໂດຍ. ມີຄົນມາເຫັນຢູ່ບໍ່? ມື້ນັ້ນເດ້ ໄດ້ຂາຍຢູ່ບໍ່? ມື້ທີ່ວ່າຈຸຂ້ອຍພໍ້ມັນນະ. ບໍ່ໄດ້ຂາຍ. ບໍ່ໄດ້ຂາຍຊ້ຳ. ໂດຍ. ເປັນຫຍັງດີເນາະ? ເຈົ້າຄິດຢູ່ບໍ່ ຍ້ອນສາເຫດຫຍັງບາດ ຄືບໍ່ໄດ້ຂາຍ? ເປັນຫຍັງຄົນຄືບໍ່ຊື້ນຳເຮົາບາດ? ເປັນຫຍັງ? ຄິດຢູ່ບໍ່? ເຂົາເຈົ້າວ່າເຂົາຄິດ ເຂົາມີແລ້ວ. ເຂົາມີແລ້ວ. ໂດຍ. ແບບວ່າເຮົາເຂົ້າໄປຖາມຊີ້ບໍ່? ເຂົ້າໄປຖາມຊື້ໝາກມ່ວງບໍ່ຊີ້ບໍ່? ໂດຍ. ມີແລ້ວຕິ? ລອງເບິ່ງບາດນີ້ ປ່ຽນລອງເບິ່ງບາດນີ້. ເຮົາໄປອາບນ້ຳອາບໃນ ນຸ່ງສົ້ງເສື້ອໃໝ່ໄປບາດນີ້ ສຸສະບູ ລ້າງໜ້າລ້າງຕາ ລ້າງກະຕົນກະໂຕແລ້ວ ລອງເບິ່ງເນາະ ນ້ອງພຽງເນາະ. ແປງຮ່າງລອງເບິ່ງແຫຼະ ເປັນແນວໃດ? ເຈົ້າຄົນລູກຄ້າຫຸ້ມຍຸບໆບໍ່ຈັກ? ຈາກທີ່ຖາມຂໍ້ມູນເພິ່ນແມ່ນດີບໍ່ ບ່າວຍາວ? ໂດຍ. ຄືວ່າເຮັດໄດ້ໃດຕະກີ້ນັ້ນ? ເຄີຍລັກ. ປະຫວັດເຈົ້ານະ? ເຂົາໄປລັກຂອງເຂົາຢູ່ ລັກຂາງົວເຂົາ. ໄປລັກ? ໂດຍ. ເອົ້າ ຄືວ່າແນວນັ້ນບາດນີ້? ຕະກີ້ ໄປຮ້າຍໄປຄຽດຫຍັງງົວ ຄືວ່າ ຮະ? ຕະກີ້ຂ້ານ້ອຍກໍບໍ່ຄິດຫຍັງ ຍັງບໍ່ໄດ້. ຄິດຫຍັງຍັງບໍ່ໄດ້. ເນາະ ຄິດຫຍັງຍັງບໍ່ໄດ້ ແຕ່ວ່າໄປເຮັດໄປຄຽດໄປຂົມຫຍັງ ອັນກັບງົວນັ້ນ. ຫຶ? ບໍ່ໄດ້ຄຽດຫຍັງ. ບໍ່ໄດ້ຄຽດ ແຕ່ວ່າລົງມືກັບງົວ. ໂດຍ. ແລ້ວເຈົ້າຂອງເພິ່ນເດ້ ເຮັດຈັ່ງໃດ? ເອົາ ໄດ້ຢູ່ ໄດ້ຢູ່. ນີ້ພີ່ນ້ອງເອີຍເນາະ ເປີດພາບເປີດຄລິບມາ ໂອ້ ເຕີ ບ່າວຍາວ ຜະລຶກວ່າແທ້ອັນນີ້ ເຄື່ອງຂອງເຕັມພີ່ນ້ອງເອີຍເນາະ ບໍ່ຈັກເຂົ້າສານ. ມີຫຍັງແດ່? ເອົາແນະນຳກ່ອນ ແນະນຳທາງ FC ເພິ່ນກ່ອນ. ມີຫຍັງແດ່? ໄດ້ລົງບໍ່? ເກືອ ແຕ່ວ່າລາວນະຍັງນຸ່ງອັນຊຸດເກົ່າຢູ່ພີ່ນ້ອງເອີຍ ຊຸດເກົ່າມື້ນັ້ນແຫຼະ ເບິ່ງນີ້ກໍໄດ້. ແຕ່ວ່າມື້ນັ້ນເວົ້າຊື່ຈັກຍັງບໍ່ທັນອາບນ້ຳຊ້ຳ ບໍ່ຈັກບໍ່? ຍັງບໍ່ທັນອາບຊ້ຳ. ເອົາ ພີ່ນ້ອງເອີຍ ກ່ອນອື່ນກໍທັກທາຍສະບາຍດີພີ່ນ້ອງເດີເນາະ. ເອົາ ບ່າວຍາວ ສະບາຍດີກ່ອນ. ສະບາຍດີ. ຂອງເອົາມາແຕ່ໃສ? ຈື່ຢູ່ບໍ່? ຈື່ຊື່ເພິ່ນຢູ່ບໍ່? ບ່າວແສນເອົາມາໃຫ້. ບ່າວແສນ ເປັນທາງຜູ້ຫຼັກຜູ້ໃຫຍ່ ທາງອັນແມ່ເພັດເພິ່ນ ພີ່ນ້ອງເນາະ ໃຫ້ທາງບ່າວແສນເພິ່ນເປັນສະພານບຸນໃຫ້ ຫຼືວ່ານຳເຂົ້າມາຕ້ອນມາຝາກບ່າວຍາວເພິ່ນຮອດທີ່ຮອດບ່ອນບັດຊັ້ນ. ມື້ນີ້ເດ້ ໄປທາງໃດແດ່ມື້ນີ້? ຍັງບໍ່ໄດ້ໄປ. ຍັງບໍ່ທັນໄດ້ໄປຊ້ຳ. ແລ້ວຊິໄປທາງໃດ? ຈະຄິດ ວ່າຊິໄປຫາໝາກໄມ້ໄປຂາຍ. ຫາໝາກໄມ້ໄປຂາຍ. ໂດຍ. ອັນນີ້ກໍຄືວ່ານະພີ່ນ້ອງເນາະ ເປັນເທື່ອແລກທີ່ວ່າໄດ້ເຂົ້າມາຖາມທາງອັນຊາວບ້ານເພິ່ນແດ່ຫັ້ນແຫຼະ ບ່ອນຢູ່ຂອງລາວຢູ່ໃສວ່າຊັ້ນ. ພາກັນນຳມາຈົນຮອດບ່ອນຮອດທີ່ເລີຍ. ຍັງບໍ່ທັນໄດ້ກິນເຂົ້າຊ້ຳ ບໍ່ຈັກມື້ນີ້ບໍ່? ໂດຍ. ຍັງຢູ່. ເຮັດໄດ້ຈະເຂົ້າ ບໍ່ໄດ້ມີບໍ່? ເອົ້າ ບໍ່ມີແນວໜຶ້ງ. ບໍ່ມີແນວໜຶ້ງ. ມີຕົ້ມເອົາ. ຕົ້ມເອົາ. ໃຫ້ອັນໝໍ້ເຈົ້າເດ້? ບໍ່ໄດ້ໝໍ້. ໝໍ້ກໍຫູຂາດເບື້ອງໜຶ່ງພີ່ນ້ອງເອີຍເນາະ. ຫຶ? ໝໍ້ຕະກີ້ພຸ້ນ. ເອົາ ກິນ ກິນ ກິນໄປນຳ ຖາມໄປນຳ ເວົ້າໄປນຳ. ຄືຊິຫິວເຂົ້າຢູ່ດອກ ເບິ່ງລາວນີ້ກໍໄດ້ເນາະ. ບັດນ້ຳຢູ່ນ້ຳກິນເດ້ຊັ້ນ ບ່າວຍາວ ໄປເອົາໃສ? ໄປຂໍເອົາຢູ່ ໄປຂໍເອົານຳເພິ່ນເນາະ. ເຂົ້າຢູ່ບໍ່ວັດມື້ນີ້? ຍັງບໍ່ເຂົ້າ. ຍັງທັນໄດ້ເຂົ້າ. ມີເພິ່ນວ່າຊິໄປຫາໝາກໄມ້ ຫຼືວ່າໝາກມ່ວງກ່ອນ ພີ່ນ້ອງເອີຍເນາະ. າຈະມາຂາຍ. ໄກບໍ່ໄປແຕ່ລະເທື່ອ? ໄກເຕີບ. ໄປເອົານຳນາຄົນນີ້? ບໍ່ ໄປເອົາຢູ່ນາ ຂໍນຳໝູ່ ຂໍນຳໝູ່. ບໍ່ໄດ້ໄປລັກແລ້ວຫວາ? ບໍ່ ເຮົາວ່າໄປລັກເຈົ້າ. ຫຼັກໆເລີຍແມ່ນຫາກມ່ວງເນາະ. ໂດຍ. ໂອ້ ເປັນຕຸ່ມເປັນຕໍເບິດເດີພີ່ນ້ອງພຸ້ນ. ໄກບໍ່ຊະບ່ອນອາບນ້ຳ ເຈົ້າອາບນະ? ໄກເຕີບ. ຮະ? ຢ່າບອກເດີວ່າພຸ້ນນະ. ໂດຍ. ເປີດເດີ ຊື້ເລາະສາມ. ຫື? ເປັນນີ້ໃດ? ພໍດີໄດ້ຍ່າງອອກກຳລັງກາຍໄປພ້ອມ. ພໍດີແລ້ວມື້ນີ້ນະ ໄດ້ສົ່ງເສື້ອໃໝ່ຢູ່ ອາບນ້ຳໃຫ້ກັບທາງ FC ເພິ່ນເຫັນແດ່ວ່າຊັ້ນ. ເພາະວ່າມາມື້ນັ້ນກໍ ອ້າວ ແພກໍມີຢູ່ມື້ນັ້ນວ່າຊັ້ນ ແຕ່ວ່າລືມຢູ່ເຮືອນໝູ່ບໍ່ມື້ກີ້ນີ້? ໂດຍ. ຄັນວ່າເມືອພຸ້ນລະແມ່ນອາບຢູ່ເຮືອນໝູ່. ແມ່ນ. ແຊບບໍ່? ໃຜນອນຢູ່ບ່ອນໃດຊັ້ນ? ນີ້ບໍ່ນອນ. ຫື? ນີ້ບໍ່? ພີ່ນ້ອງເອີຍເນາະ. ນອນຢູ່ນອກນີ້ເລີຍບໍ່ ອັນບໍ່ຍາວ? ບໍ່ມີມຸ້ງ ບໍ່ມີມຸ້ງມີມ່ານເລີຍບໍ່? ແມ່ນ. ອ້າວ ທາງໃນເດ ທາງໃນເດ ຄືບໍ່ນອນຢູ່ທາງໃນພຸ້ນ? ນອນຢູ່ນອກຕະຫຼອດ. ອ້າວ ທາງໃນຄືບໍ່ນອນຢູ່? ມັນຮ້ອນ ຍາມໜາວຍາມຫຍັງເດ້ຊັ້ນ? ມັນຮ້ອນ. ບໍ່ ຊ່ວງໜາວ ໜາວເດ້. ນອນຢູ່ນອກ. ມັນໜາວ ນອນຢູ່ນອກພີ້. ໂດຍ. ໝໍ້ເຂົ້າກໍຕົ້ມເອົາ ເບິ່ງໄປເບິ່ງມາຄ້າຍໆຄືອັນ ວ່າຈັ່ງໃດລະພີ່ນ້ອງເອີຍເນາະ. ຄືວ່າປະຈຳຢູ່ນີ້ບໍ່? ຍາມແລ້ງຍາມຝົນປະຈຳຢູ່ນີ້. ບັດຍາມໄຮ່ຍາມນາເດ້ຊັ້ນ? ເຈົ້າຂອງເພິ່ນເດ້ ບໍ່ໄດ້ອອກມາບໍ່? ອອກມາ ເພິ່ນກໍອອກມາ ດຳໄຮ່ເຂົ້າແລ້ວເພິ່ນກໍເຂົ້າ. ອອກມາກໍອອກມາດຳຊື່ ດຳນາຊື່. ອອກມາແຕ່ເຮັດນາ. ລາວໄປໄທ ລາວບໍ່ໄດ້ມາ. ໃຜ? ເຈົ້າເປັນຫຼານລາວບໍ່? ຮະ? ດີໃຈວ່າເພິ່ນເອົາເຄື່ອງເອົາຂອງມາໃຫ້. ໂດຍ. ລະວັງຕົກເດ້ນາງ. ບໍ່ນັ່ງ ບໍ່ນັ່ງພີ້. ບໍ່ນັ່ງເດ້ເນາະ ຖິ້ມອຶລົງເດ້. ນ້ອງພຽງເພິ່ນ ພີ່ນ້ອງເອີຍເນາະ ມາອັນຂົນຂອງຊ່ອຍ. ໃຄແຕ່ວ່ານ້ອງພຽງເພິ່ນອັນຂົນຂອງຊ່ອຍນຳມື້ກີ້ນີ້. ບັດຍາມນາເດ້ ເຮັດວຽກໃຫ້ເພິ່ນຢູ່ບໍ່ເຈົ້າ? ບາງເທື່ອກໍເຮັດ ບາງເທື່ອບໍ່ໄດ້ເຮັດ. ເປັນໃດ ດຳໄຮ່ດຳນາໄດ້ຢູ່ລະຫວາ? ໂດຍ. ເປັນໃດຄືວ່າບັດເຮັດບັດບໍ່ເຮັດ? ຫຶ? ຄັນເພິ່ນໃຫ້ຊ່ອຍກໍໃຫ້ຊ່ອຍ ກໍເຮັດ. ເພິ່ນບໍ່ໃຫ້ຊ່ອຍກໍບໍ່ໄດ້ເຮັດ. ຈັ່ງວ່າແທ້. ຄັນວ່າເຮົາເຮັດໄດ້ກໍເຮັດຊ່ອຍເພິ່ນນຳ ຊ່ອຍວຽກເພິ່ນພ້ອມ. ນີ້ໃດເຮົາກໍອາໄສຢູ່ຖຽງເພິ່ນຢູ່ແລ້ວ. ໄດ້ຍິນມື້ນັ້ນຄືວ່າອັນ ອີ່ຫຍັງແຫຼະພີ່ນ້ອງເອີຍເນາະ ຂີ່ເຮືອເຂົ້າໄປວ່າຊັ້ນມື້ນະ. ຍາມນ້ຳຖ້ວມ. ຮະ? ໄດ້ຂີ່ເຮືອ. ອັນຢູ່ບ່ອນເຮົາຢູ່ນີ້ບໍ່? ໂດຍ. ແມ່ນອີ່ຫຼີບໍ່ນ້ອງພຽງ? ຮະ? ຍາມນ້ຳຖ້ວມ ຍາມນ້ຳຂຶ້ນນະແມ່ນຂີ່ເຮືອເຂົ້າມາ. ເປັນພື້ນທີ່ຕ່ຳກໍແມ່ນພີ່ນ້ອງເອີຍເນາະ. ພື້ນທີ່ຕ່ຳ ແລ້ວກໍມັນໃກ້ແມ່ນ້ຳພ້ອມນີ້. ແມ່ນ້ຳຄືຊິມາແຕ່ທາງນັ້ນແຫຼະ ຖ້ວມເບິດແທ້ນີ້ ຍາມໄຮ່ຍາມນາກໍໄດ້. ຖາມທາງຊາວບ້ານເພິ່ນກໍ ໂອ້ ຄັນຊິເວົ້າກໍຈັກຊິວ່າຈັ່ງໃດລະພີ່ນ້ອງເອີຍເນາະ. ບໍ່ຈັກຈຸດກໍວ່າແມ່ນຫັ້ນນະ ເປັນວ່າຖືກຊ່ວງລາວໄປຫາແນວມາຂາຍກໍບໍ່ເຫັນອີ່ຫຼີ. ມື້ນີ້ຖືວ່າ ເອົ້າ ມາກໍພໍດີພໍ້ລາວ. ຄັນຢູ່ບໍ່ກະໂຕເຈົ້າ ຄັນຢູ່ບໍ່? ໂດຍ ມີສະບວກສະບູແລ້ວ ມື້ນີ້ທາງບໍ່ແສນເພິ່ນຊື້ມາໃຫ້ ແລ້ວກໍອາບນ້ຳສຸຖູໄປພ້ອມ. ພື້ເບິ່ງດູເສື້ອເຈົ້ານະ ຈັບເບິ່ງດູ ພື້ໃຫ້ທາງ FC ເພິ່ນເບິ່ງແດ່ ເປັນບໍ່ໄດ້ງາມບໍ່ເນາະນ້ອງພຽງ? ຊຸດແບບແຂນຍາວກໍມີ ຖືກຕ້ອງດີ ຖືກກັບຄົນນະດີ ບໍ່ແສນຊື້ກັນເນາະ ພໍດີກັບຄົນນະດີຊິເນາະ ເປະເລີຍອັນນີ້ ຊື້ເປັນນະດີ. ຮະ ໄດ້ຢູ່ ເກີບກໍໄດ້ຢູ່ ເກີບນະ ເພາະມັນລື່ນໜ້ອຍດຽວໜຶ່ງເດ້ ຕີນວິດໜ້ອຍດຽວໜຶ່ງ. ໂອ້ ມີສົ່ງກະລະຊົງອີກ ພີ່ນ້ອງເອີຍເນາະ ຄູ່ເທົ່າໃດບໍ່ເກີບ ຈັ່ງວ່າເດີ ບໍ່ ອັນເກີບເພິ່ນວ່າ ນ້ອງພຽງເພິ່ນຖາມ 90 ເດ້ ບໍ່ຈິດເພິ່ນເອົາມາມື້ນັ້ນນະ ເປັນຈັ່ງໃດ? ພໍດີ ພໍດີ ໂດຍ ຖືໄປຖືມາມັນກະອັນພໍດີເນາະ. ໂດຍ ເກີບ ມື້ນັ້ນກໍພໍ້ເພິ່ນຢູ່ອັນແຄມທາງມື້ນັ້ນ ຢູ່ພຸ້ນ 10 ເກີບພຸ້ນ ຈັ່ງວ່າແລ້ວບໍ່ຈັກນຳເພິ່ນ ເກີບ ລືມບໍ່? ເກີບຄົນລະ ຊົບເອົາເກີບໝູ່ມາ ຊົບເອົາເກີບໝູ່ມາ ໂດຍ ບໍ່ແມ່ນຂາຍບໍ່? ບໍ່ ບໍ່ໄດ້ຂາຍບໍ່? ບາງມື້ກໍແມ່ນໄປດິນນຳໝູ່ຊີ້ບໍ່? ໄປຫາກິນເຂົ້າຢູ່ເຮືອນໝູ່ເລີຍ. ແນວບໍ່ຢາກມາກໍນອນຢູ່ພຸ້ນກໍໄດ້ ຄືນດຽວ. ຄັນວ່າເຮົາບໍ່ຢາກມານີ້ແມ່ນນອນຢູ່ພຸ້ນ ນອນຢູ່ເຮືອນໝູ່. ໂດຍ. ເອົາ ເພິ່ນບໍ່ວ່າບໍ່? ບ່າວຍາວ ພີ່ນ້ອງເອີຍເນາະ ມື້ນີ້ຖືວ່າທາງໝໍແສນເພິ່ນຈັດຊຸດໃຫຍ່ ຄົບຊຸດ ພີ່ນ້ອງເອີຍເນາະ ເປັນເກືອ ປາແດກ ແປ້ງນົວ ຄົບເບິດເນາະ ໝໍແສນເນາະ. ໝາກພິກໝາກພາຍ ເຮັດຢູ່ເຮັດກິນເປັນຢູ່ບໍ່? ໂດຍ. ເປັນ. ມາຈັກມື້ແລ້ວຊິໃຫ້ລາວເຮັດອັນ ລອງເບິ່ງເນາະ ນ້ອງພຽງເນາະ ເຮັດແນວກິນນີ້ແຫຼະ ຈັກຊິເຮັດຫຍັງແລ້ວ. ເຈົ້າມັກກິນຫຍັງຊັ້ນ? ຢູ່ໃນ ບໍ່ໄດ້ເຮັດເປັນຂອງກິນ ມີແຕ່ຕົ້ມເຂົ້າກິນ ຕົ້ມເຂົ້າ ຫຼັກໆເລີຍແມ່ນ ຄັນວ່າໄດ້ເຂົ້າມານີ້ແມ່ນຕົ້ມເອົາ. ໂດຍ. ບໍ່ມີຂອງກິນ. ຕົ້ມເຂົ້າລ້າໆນີ້ ຕົ້ມກິນກັບໝີ່. ໂອ້ ຕົ້ມກັບໝີ່. ໂດຍ. ຕົ້ມປົນເຂົ້າໜຽວນີ້ລະຫວາ? ໂດຍ. ຕົ້ມເຂົ້າໃສ່ກັນກັບໝີ່ ພີ່ນ້ອງເອີຍເນາະ. ຖ້ວຍໄດ້ມີຢູ່ບໍ່? ມີໃບດຽວ ໃບດຽວໂຄໂດ ດຽວຈັບຕັກກິນຄາໝໍ້ເລີຍເນາະ. ບໍ່ຮູ້ເລີຍ. ບັດກາງຄ່ຳກາງຄືນເດ້ຊັ້ນ ບ່າວຍາວ ຢູ່ແນວໃດຊັ້ນ? ກໍຢູ່ແບບ ຟືນໄຟບໍ່ໄດ້ມີເລີຍ? ບໍ່ມີ. ເຄີຍຕົກຢູ່ບໍ່ຊັ້ນນີ້? ສອງເທື່ອ ສອງເທື່ອແລ້ວຕົກທ່ຽງນີ້. ກໍຕົກທາງນີ້ ກໍຕົກທາງນັ້ນ ຜະລຶກແທ້. ຕົກທາງນີ້ກໍຕົກທາງນັ້ນ. ໄປເຮັດໄດ້ຄືວ່າຕົກທ່ຽງ? ມັນມືດ ມືດ ຍ່າງໄປ ງົມໄປແລ້ວຕົກທ່ຽງ. ໂດຍ. ມີຄົນມາເຫັນຢູ່ບໍ່? ບໍ່ ບໍ່ມີ. ຕົກສອງເທື່ອບໍ່ມີໃຜເຫັນເລີຍ. ເຈົ້າຄືຮູ້ຊັ້ນນ້ອງພຽງ? ຫຶ? ເພິ່ນເວົ້າສູ່ຟັງບໍ່? ລະວັງຕົກເດີເຈົ້າ ລະວັງເດ້ ບໍ່ດິ້ນເດ້ຄັນໃດ. ມັນບໍ່ເຈັບ ມັນບໍ່ຈຸກບໍ່ໂທບໍ່ ອັນບ່າວຍາວ? ເຈັບຢູ່ ເວົ້າຈະບໍ່ອອກພຸ້ນແຫຼະ ເວົ້າຈະບໍ່ອອກພຸ້ນ. ໂດຍ. ເນາະ ນີ້ແຫຼະພີ່ນ້ອງເອີຍ ມັນມືດຫູມືດຕາ ກາງຄ່ຳກາງຄືນມານະ ຫ້ວຍ ໂພງໂພງເພງໄປຕົກອຶເລີຍ ໃຫ້ກວດຖິ້ມອຶລົງພຸ້ນແຫຼະ. ຕົກຕັ້ງອັນສອງເທື່ອພຸ້ນເນາະ. ອັນນີ້ເຂົ້າໜຽວກໍຊິຕົ້ມເອົາຄືກັນ ໂຕນີ້ກໍໄດ້. ໂດຍ. ຄັນວ່າມີຫວດມີຫຍັງເດ້ ຈະມີຫວດມີມວຍ ໜຶ້ງເປັນຢູ່ບໍ່? ໂດຍ. ເດ້ ຕິບເຂົ້າລາວກໍມີຢູ່ ພີ່ນ້ອງ ຕິບເຂົ້າລາວກໍເນາະ ຕິບເຂົ້າເອົາຂຶ້ນມາແຕ່ວັດ. ເອົາຂຶ້ນມາແຕ່ວັດ. ໂດຍ ຍ່າເພິ່ນເອົາໃຫ້. ບາງທີກໍເອົາເຂົ້າກະແດ້ງຂຶ້ນມາຕົ້ມເອົາ. ໂດຍ. ຈາກທີ່ຟັງເບິ່ງນີ້ກະ ຫຼັກໆລາວເຮັດນີ້ ຄືໄປຫາອັນໝາກມ່ວງໄປຂາຍ ແລ້ວກະລົງວັດນີ້ພີ່ນ້ອງເອີຍເນາະ. ຄັນວ່າມື້ໃດບໍ່ໄດ້ຂາຍໝາກມ່ວງກະລົງວັດ. ສົມມຸດວ່າມື້ໄດ້ຂາຍເດ້ ມື້ໄດ້ຂາຍກໍຊື້ໝີ່ເອົາມາຕົ້ມ. ມື້ໃດໄດ້ຂາຍມັນຊື້ໝີ່ເອົາມາຕົ້ມກັບເຂົ້າ. ມື້ນັ້ນເດ້ ໄດ້ຂາຍຢູ່ບໍ່? ມື້ທີ່ວ່າຈຸຂ້ອຍພໍ້ມື້ນະ ບໍ່ໄດ້ຂາຍ. ບໍ່ໄດ້ຂາຍຊ້ຳ. ໂດຍ. ເປັນຫຍັງດີເນາະ? ເຈົ້າຄິດຢູ່ບໍ່ ຍ້ອນສາເຫດຫຍັງບາດ ຄືບໍ່ໄດ້ຂາຍ? ເປັນຫຍັງຄົນຄືບໍ່ຊື້ນຳເຮົາບາດ? ເປັນຫຍັງ? ຄິດຢູ່ບໍ່? ເຂົາເຈົ້າວ່າເຂົາກິນ ເຂົາມີແລ້ວ. ເຂົາມີແລ້ວ. ໂດຍ. ແບບວ່າເຮົາເຂົ້າໄປຖາມຊີ້ບໍ່? ເຂົ້າໄປຖາມຊື້ໝາກມ່ວງບໍ່ຊີ້ບໍ່? ໂດຍ. ມີແລ້ວຕິ? ໂດຍ. ເນາະ ນ້ອງພຽງ ບັດນີ້ນະ ອັນ ລອງເບິ່ງບັດນີ້ ປ່ຽນລອງເບິ່ງບັດນີ້ ເຮົາໄປອາບນ້ຳອາບໃນ ນຸ່ງສົ້ງເສື້ອໃໝ່ໄປບັດນີ້ ສຸສະບູ ລ້າງໜ້າລ້າງຕາ ລ້າງກະຕົນກະໂຕແລ້ວ ລອງເບິ່ງເນາະ ນ້ອງພຽງເນາະ ແປງຮ່າງລອງເບິ່ງແລ້ວ ເປັນແນວໃດ? ເຈົ້າຄົນລູກຄ້າຫຸ້ມຍຸບໆບໍ່ຈັກ? ນ້ອງພຽງ ຢ້ານລູກຄ້ານີ້ຍາດກັນຊື້ຈັກບໍ່ ອັນ ບ່າວຍາວ ລອງເຮັດເດີບັດນີ້ເດີ. ຫາມື້ນີ້ນີ້ເຊັນແລ້ວບໍ່? ມື້ນີ້ຊິອາບໃຫ້ເບິ່ງບໍ່? ໂດຍ. ພໍດີແລ້ວ ຊິພາທາງ FC ເພິ່ນໄປເບິ່ງນຳກັນເດີ. ອາບນ້ຳ ສະຫົວ ຢາສະກໍມີແລ້ວ ຄົບເບິດເລີຍ. ແປງຟັນ ຄັກແນ່ເລີຍພີ່ນ້ອງເອີຍເນາະ. ວ່າເພິ່ນວ່າເພິ່ນຍ່າງເມືອ ຊາບເອົາຄຳກະເບິ່ງເດີ ຈາກບ່ອນທີ່ວ່າເຮົາຢູ່ຕອນນີ້ກັບອັນບ່ອນທີ່ວ່າພໍ່ເພິ່ນໃນມື້ນັ້ນນະ ໄກເຕີບ. ໂດຍ. ໄກພີ່ນ້ອງເອີຍເນາະ. ໂອ້ ກະຖືກຢູ່ບໍ່ລະ ຂ້າມລັດທົ່ງລັດທ່າໄປ ໄກໆ ຍ້ອນວ່າບໍ່ມີແລ້ວກໍໄດ້. ບ່າວຍາວຢູ່ໂຕຜູ້ດຽວພີ່ນ້ອງເອີຍ ຈັກຍາມແລ້ງ ຈັກຍາມຝົນ. ນ້ອງເພິ່ນຢູ່ບ້ານພຸ້ນ. ມີນ້ອງອີກບໍ່? ບໍ່? ຊາຍ. ໂດຍ. ຢູ່ນ້ອງໃຫຍ່. ຄັນເດ້ນີ້ ຄັນເດ້ນີ້. ແມ່ນ ເຫື່ອອອກແລ້ວມັນຄັນ. ເຫື່ອອອກແລ້ວມັນຄັນ. ໂດຍ. ຫຼັກໆເລີຍ ຂ້ອຍເບິ່ງເຈົ້ານີ້ ນີ້ ເສື້ອນີ້ເດ້ນີ້ ເສື້ອນີ້ແຫຼະນີ້ ເສື້ອບໍ່ໄດ້ອັນຖືກນ້ຳຈັກເທື່ອຊັ້ນບໍ່ຈັກເນາະ. ຖືວ່າລາວກະຖືວ່າອັນນັ້ນພີ່ນ້ອງເອີຍເນາະ ຖາມທາງຊາວບ້ານເພິ່ນກະ ຈາກທີ່ຖາມຂໍ້ມູນເພິ່ນແມ່ນອີ່ຫຼີບໍ່ ບ່າວຍາວ? ໂດຍ. ຄືວ່າເຮັດໄດ້ໃດແຕ່ກີ້ນັ້ນ? ເຄີຍລັກ. ປະຫວັດເຈົ້ານະ? ເຄີຍໄປລັກຂອງເຂົາຢູ່ ລັກຂ້າງົວເຂົາ. ໄປລັກ? ໂດຍ. ເອົ້າ ຄືວ່າແນວນັ້ນບາດນີ້? ແຕ່ກີ້ ໄປຮ້າຍໄປຄຽດຫຍັງງົວ ຄືວ່າ ຮະ? ແຕ່ກີ້ຂ້ານ້ອຍກໍບໍ່ຄິດຫຍັງ ຍັງບໍ່ໄດ້. ຄິດຫຍັງຍັງບໍ່ໄດ້. ໂດຍ. ເນາະ ຄິດຫຍັງຍັງບໍ່ໄດ້ ແຕ່ວ່າໄປເຮັດໄປຄຽດໄປຂົມຫຍັງ ອັນກັບງົວນັ້ນ. ຫຶ? ບໍ່ໄດ້ຄຽດຫຍັງ. ບໍ່ໄດ້ຄຽດ ແຕ່ວ່າລົງມືກັບງົວ. ໂດຍ. ແລ້ວເຈົ້າຂອງເພິ່ນເດ ເຮັດໄດ້ຊັ້ນບໍ່? ຫຶ? ເຈົ້າຂອງເພິ່ນ ເຈົ້າຂອງງົວນັ້ນ ເຂົາເຈົ້າເຂົ້າຄຸກ. ຈັບເຈົ້ານັ້ນເຂົ້າຄຸກ. ໂດຍ. ຂ້ອຍຖາມຊີ້ ເຈົ້າບໍ່ຮ້າຍບໍ່? ບໍ່. ບໍ່ເປັນຫຍັງບໍ່? ບໍ່. ຢ່າຖາມຊີ້ ຮ້າຍຊີ້ດອກ ເພາະວ່າອັນທີ່ເວົ້າມານີ້ກໍຄືບໍ່ແມ່ນວ່າບ່າວຄຳເວົ້າເອງດອກພີ່ນ້ອງເອີຍເນາະ. ໂດຍ. ໄດ້ຍິນຈາກປາກຊາວບ້ານເພິ່ນເວົ້າມາສູ່ຟັງ ເວົ້າມາໃຫ້ຟັງນີ້ແຫຼະ. ໂດຍ. ປະຫວັດລາວກໍຖືວ່າອັນນັ້ນຢູ່ວ່າຊັ້ນ ແຕ່ກໍເບິ່ງອີກມຸມມອງໜຶ່ງກໍເປັນຕາອີ່ຕົນລາວພີ່ນ້ອງເອີຍເນາະ ເປັນຕາອີ່ຕົນ ແລ້ວກໍເປັນຕາສົງສານ. ກໍເລີຍມີທາງຜູ້ຫຼັກຜູ້ໃຫຍ່ເພິ່ນຝາກເງິນຊື້ເຄື່ອງຊື້ຂອງມາໃຫ້ ຊື້ເຂົ້າ ເຂົ້ານ້ຳນີ້ກໍເອົາໄວ້ໃຫ້ເຈົ້າກິນ. ໂດຍ. ບໍ່ໄດ້ແມ່ນວ່າເອົາມາແລ້ວຊິ ຈຸຂ້ອຍເມືອແລ້ວຊິເອົາລັກຂາຍ ບໍ່ແມ່ນ. ບໍ່. ບໍ່ຄິດບໍ່ ບໍ່ເຮັດບໍ່ແນວນັ້ນ? ນັ້ນແຫຼະ ນີ້ຄິດເຫັນທາງທີ່ວ່າທາງຈຸຂ້ອຍເອົາມາ ແລ້ວກໍຄິດເຫັນຫຼັກໆເລີຍ ກໍທາງຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍ. ໂດຍ. ເຮົາກໍຍັງບໍ່ເຄີຍເຫັນເພິ່ນ ແຕ່ວ່າເພິ່ນກໍຍັງສົງສານເຮົາ ໃຫ້ຄິດເອົາແນວນີ້ແຫຼະເດີ. ເຮີ້ ເວົ້າຍາວເນາະ. ກະຟືນກະໄຟມີຢູ່ບໍ່? ມີຢູ່. ໂອ້ຍ ໄອພີ່ນ້ອງເອີຍເນາະ ບໍ່ຄຳກໍໄດ້. ແຕ່ວ່າພຸ້ນແຫຼະເນາະ ດັງຟືນດັງໄຟຢູ່ຕາລ່າງພຸ້ນ. ໂດຍ. ກາງຄ່ຳກາງຄືນກໍແມ່ນເພິ່ນນອນຢູ່ນີ້ພີ່ນ້ອງເອີຍເນາະ. ຮະ ພ້ອມແລ້ວບໍ່? ເອີ ພ້ອມແລ້ວແຫຼະນີ້ ເກົາຍິກໆຢູ່ນີ້ ບໍ່ໄຫວແລ້ວ ບໍ່ໄຫວແລ້ວເດ້ນີ້ ນີ້ ຄັນແຮງເລີຍ ຄັນແຮງເລີຍນີ້. ເອີ ຈັ່ງນັ້ນເດ້ ມີແຕ່ວ່າພາອັນໄປເບິ່ງອາບນ້ຳບາດນີ້. ໂດຍ ເພິ່ນຕຽມອັນ ເອີ ແມ່ນແຫຼະ ຢາສີຟັນໃສ່ຖົງຢາງກັບອັນ ພັນແຍກເບິ່ງຊັ້ນປະ. ເອີ ກັບຊຸດເຄື່ອງທີ່ເອົາໄປອັນຮຽນນະ. ເອີ ແມ່ນແລ້ວເນາະ. ແພ້ເດ້ຊະ. ເອີ ເອີ ມີບາດ ແພ້ເດ້ຊະ ເບົາ ລືມຢູ່ເຮືອນໝູ່ ລືມ ລືມວ່າ ຊິປ່ຽນແນວໃດບາດນີ້? ມີແຕ່ເອົາຫົ່ມຈັກໂຕ ຜ້າຫົ່ມ. ເອີ ຫົ່ມກໍໄດ້ ຜ້າຫົ່ມກໍໄດ້. ເອີ ມີຫຍັງຮຸບໄປໂລດ. ໂດຍ. ໄປອາບນ້ຳຢູ່ເຮືອນໝູ່ແລ້ວລືມ ເອົາໃສ່ຖົງຢາງນີ້ກໍໄດ້ ນີ້ ມີຢາສີຟັນ ແປງຟັນ ສະບູ ສະບູກໍເອົາກ້ອນໜຶ່ງນະ ແກະເອົາກ້ອນໜຶ່ງ ກັບຢາສະ. ໂອ້ຍເນາະ ບໍ່ເບິດບໍ່? ວັນນີ້ຄ່ຳແລ້ວພີ່ນ້ອງ ຊິພາເພິ່ນໄປອາບນ້ຳ ໄປເບິ່ງນຳກັນ. ອໍ ເທີ ບໍ່ຍາວ ແມ່ນຫຍັງອັນນີ້ນະ? ໂລກລີງ. ຮະ? ໂລກລີງ. ໂອ້ຍ ແມ່ນຫຍັງຄືອັນຫ້ອຍໄວ້ໄປຊີ້ຊັ້ນ ບໍ່? ເຈົ້າບໍ່ເອົາມາຫ້ອຍນີ້? ບໍ່. ມີເກີບໃສ່ບໍ່? ເອົາແລ້ວ ຮະ? ແຕ່ເຫິງແລ້ວ ແຕ່ດົນແລ້ວບໍ່ນີ້? ໂດຍ. ເອົາ ສະບາຍດີກ່ອນ. ໂອ້ ເອີ ນັ່ງດີໆ ນັ່ງງາມ ໆ. ແບບໃດອັນນີ້ ເພິ່ນກິນບໍ່? ລີງຕາຍແລ້ວເພິ່ນເອົາມາ. ເອີ ເສຍ. ໂດຍ. ເພິ່ນເອົາມາຫ້ອຍໄວ້. ຊື່ອັນ ໃຫ້ຄົບເບິດເລີຍ ໃສ່ຖົງຢາງນີ້ ກັບເສື້ອໂຕທີ່ວ່າເຈົ້າຊິເອົາໄປປ່ຽນນັ້ນແຫຼະ. ມາປ່ຽນພຽງກໍໄດ້. ຮະ? ມາປ່ຽນພຽງກໍໄດ້. ເອົາໄປປ່ຽນຢູ່ພຸ້ນເລີຍ ຜ້າຫົ່ມໄປແລ້ວກໍປ່ຽນຢູ່ພຸ້ນເລີຍ. ເອີ ປຸກພຶກໂລດ. ເອີ ເອົາ ຄລິບນີ້ກໍຊິຈົບຄລິບກ່ອນພີ່ນ້ອງເນາະ ຕໍ່ກັບລາວຊິໄປອາບນ້ຳ.